ວ ສະບາຍດີ ພົບກັນປົກກະຕິຕາມເຄີຍກັບຊ່ອງຄຳຈຽນ Channel. ຊ່ອງນີ້ລວມສາລະຄວາມບັນເທີງ ແຕ່ງເອງຮ້ອງເອງ. ຝາກເປັນກຳລັງໃຈ ກົດໄລ ກົດ Subscribe ແລະ ກົດກະດິ່ງຕິດຕາມໃຫ້ແດ່ເດີ. ມື້ນີ້ຈະບໍ່ໄດ້ຮ້ອງເພງ ມື້ນີ້ມາຊົມສວນທຳມະຊາດ. ມື້ນີ້ອາກາດດີນີ້ ເຢັນສະບາຍມື້ນີ້. ມາເບິ່ງໄມ້ສັກວ່າມັນນ້ອຍມັນໃຫຍ່ສ່ຳໃດ. ບ່ອນຢູ່ນີ້ແມ່ນທາງກາງເດ້ ຢູ່ນີ້ຍັງອ້ອມ ນີ້ຍັງກວ້າງໄປທາງລຸ່ມພຸ້ນ. ເບິ່ງນີ້ແລ້ວກະ ບັດນີ້ກະຊິໄດ້ພາກັນລົງໄປຕາດພຸ້ນແຫຼະ. ໄປທາງນີ້ນີ້ແຫຼະ ໄປທາງຫ້ວຍລຸ່ມພຸ້ນ ເຢັນຢູ່ແຖວນັ້ນ. ແພງນຳມັນທ່ຽງ ເບິ່ງບໍ່ແມ່ນບໍ່ຕັງ. ເອົາລະຄັບ ຕອນນີ້ໂອວິນກຳລັງຄາ ໄປເລີຍ. ເອົາ ເວົ້າມື້ນີ້ແຜນການ ເລົ່າເລີຍແມ່ ເອົາໃສ່ເດີ ເອົາໃສ່ວ່າຮັບທ່ຽວໄປເດີ ທຸກຄົນ ເອັກຕາ ໄອ້ໜຸ່ຍໂອ ມື້ຕອນແລງ ຈັ່ງວ່າຕອນແລງເດີ ມາຮັບທ່ຽວນີ້ໄປເດີ. ເພາະວ່າອັນໝໍ້ນີ້ມັນຈົບສຳຫຼວດມາແລ້ວ ເພື່ອມັນໄປປະຈຳການ ປະຈຳການຢູ່ບໍ່ແກ້ວ ກໍວ່າບໍ່ໄດ້ ບອກໂຕໄປກ່ອນ ບາງເທື່ອກໍແມ່ນຄ່ຳໝູນເຮົາອີກມາ ເພາະວ່າມື້ອື່ນເຮົາອີກໄປ ຄິດວ່າແມ່ເຖົ້ານັ້ນໄປທັນຂ້ອຍນ້ອຍຢູ່ບ້ານ ໃຫ້ເອົາຫີນຂຶ້ນໃສ່ລົດໄຖມາໃຫ້ຂ້ອຍແລ່ນໄປເອົາເຖົ້າ ຢາກກິນເຖົ້າຊີ້ເດ້. ຮັກສົມຮັກສາ ເຖິງນີ້ເຖົ້າຫຼາຍໆ ບ້ານເມືອງ ໝູ່ຄູ່ສະຫາຍໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ. ແລ້ວບໍ່ມີວິນເວົ້າບໍ່ໄດ້ ເຈົ້າບ່ອນເຈົ້າທີ່ເດີ ໄປເຫຼົ້າໄປຢາ ໄມ້ກ່ຽວໆ ເອົາ ໄມ້ກ່ຽວມັນນານໄດ້. ເບິ່ງສວນໄມ້ສັກ ແລ້ວກະຢູ່ຕິດກັບສວນນີ້ ແລ້ວກະມີຫ້ວຍ ໂອ້ ນ້ຳເຢັນສະບາຍ ມີວັງນ້ຳເລິກ. ມື້ນີ້ພິເສດມາພົບໝາກຕູມກາ ໝາກຕູມກາ ໃຜເຄີຍກິນແດ່ໝາກຕູມກາ? ຂົມທີ່ສຸດໃນໂລກ ແຕ່ຖ້າມີເຄັດລັບກິນແລ້ວຈະຫວານທີ່ສຸດໃນໂລກ. ເປັນແນວໃດ ໄປຕິດຕາມນຳກັນໄດ້ເລີຍ. ອັນນີ້ມັນໝາກຕູມການີ້ ກ່ອນເຮົາຊິກິນ ມີເຄັດລັບກິນ ທັບຢູ່ໃນນ້ຳ ບໍ່ໃຫ້ມັນຖືກອາກາດ ຖ້າຖືກອາກາດແລ້ວ ອາກາດເຂົ້າແລ້ວມັນຈະຂົມທີ່ສຸດໃນໂລກ ຄືວ່າຫັ້ນແຫຼະເນາະ. ຖ້າເຮົາກິນຢູ່ໃນນ້ຳ ອາກາດບໍ່ເຂົ້າແລ້ວກະມັນຈະຫວານ. ເອົາລອງເບິ່ງ ລູກຊາຍເພິ່ນທົດລອງນີ້ ເບິ່ງອາການເພິ່ນກໍຮູ້ເນາະ ຈັກຊິເປັນຈັ່ງໃດ ຄືຄວາມເຂົາວ່າບໍ່. ເບິ່ງເພິ່ນຈະສະແດງອາການມາ ຈະຂົມຫຼືຈະຫວານ. ນັ້ນ ຍົກໂປ້ແລ້ວສະແດງວ່າຫວານທີ່ສຸດ. ເອົາ ເຮົາມາປ່າມື້ນີ້ກໍໄດ້ຜັກຫວານ ໄດ້ ນອກຈາກຜັກຫວານແລ້ວກໍມີກົກເອື້ອງ ກົກເອື້ອງ ໝາກອຸບເຂົ້າ ເຄື່ອງກິນຂອງທຳມະຊາດຕາມຫ້ວຍຕາມຮ່ອງ ລຽບແຄມສວນ ບ່ອນສຸກຊຸ່ມກົມເຢັນ. ເອົາ ສຸດທ້າຍນີ້ກໍຂໍຂອບອົກຂອບໃຈນຳຜູ້ທີ່ຕິດຕາມ. ຂໍຝາກເປັນກຳລັງໃຈ ກົດໄລ ກົດ Subscribe ແລະ ກົດກະດິ່ງແຈ້ງເຕືອນເດີ ເພື່ອບໍ່ໃຫ້ພາດໂອກາດຮັບຊົມຄລິບໃໝ່ຈາກພວກເຮົາ. ເອົາ ຂໍຂອບໃຈຫຼາຍໆ.